ໂສ ວາຈາສາຕາ ຄວາມເປັນຄົນວ່າງ່າຍສອນງ່າຍ ສາມະນັນຈະ ທັດສະນັງ ການພົບເຫັນສາມະນະຜູ້ສະຫງົບຈາກກິເລດ ກາເລນະ ທຳມະສາກັດສາ ການສົນທະນາທຳຕາມການເວລາ ເອຕັງ ມັງຄະລະມຸດຕະມັງ ກິດສີ່ຢ່າງນີ້ເປັນມົງຄຸນອັນສູງສຸດ ຕາໂປຈາ ຄວາມພຽນເຜົາກິເລດ ທຳມະຈາລິນັນຈາ ການປະພຶດພົມມະຈັນ ການເຫັນອະລິຍະສັດຂອງພະອະລິຍະເຈົ້າ ນິບພານະສັດຈິກິລິຍາຈາ ການທຳພະນິບພານໃຫ້ແຈ້ງ ເອຕັງ ມັງຄະລະມຸດຕະມັງ ກິດສີ່ຢ່າງນີ້ເປັນມົງຄຸນອັນສູງສຸດ ພຸດທັດສະ ໂລກະທຳເມຫິ ຈິດຕັງ ຍາສະ ນະກຳປະຕິ ຈິດຂອງຜູ້ໃດອັນໂລກະທຳທັງຫຼາຍຖືກຕ້ອງແລ້ວຍ່ອມບໍ່ຫວັ່ນໄຫວ ອະໂສກັງ ເປັນຈິດບໍ່ເສົ້າໂສກ ວິລາສັງ ເປັນຈິດບໍ່ມີທຸລີກິເລດ ເຂມັງ ເປັນຈິດອັນກະເສມສານ ເອຕັງ ມັງຄະລະມຸດຕະມັງ ກິດສີ່ຢ່າງນີ້ເປັນມົງຄຸນອັນສູງສຸດ ເອກາທິສານິ ກັດຕະວານະ ສັບພະທຳມະປະລາຊິຕາ ສັບພະທະໂສດຖິງ ກັດສັນຕິ ຕັນເຕສັງ ມັງຄະລະມຸດຕະມັນຕິ ໝູ່ມະນຸດທັງຫຼາຍໄດ້ກະທຳມົງຄຸນ 38 ປະການເຫຼົ່ານີ້ໃຫ້ມີໃນຕົວໄດ້ແລ້ວ ຈຶ່ງເປັນຜູ້ບໍ່ພ່າຍແພ້ໃນທີ່ທັງປວງ ຍ່ອມເຖິງຄວາມສະບາຍດີໃນທຸກສະຖານ ທັງໝົດນີ້ເປັນມົງຄຸນ ຄືເຫດໃຫ້ເຖິງຄວາມຈະເລີນກ້າວໜ້າອັນສູງສຸດຂອງເທວະດາ ແລະ ມະນຸດທັງຫຼາຍເຫຼົ່ານັ້ນໂດຍແທ້. ອິຕິ ດ້ວຍປະການສະນີ້ແລ. ເປີດມາທີ່ໜ້າ 89 89 ສູດບາລະມີ. ທານະປາລະມີສຳປັນໂນ ທານະອຸປະປາລະມີສຳປັນໂນ ປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີ ປັນໂນ ອິຕິປິໂສ ພະຄະວາ ສີລະປາລະມີສຳປັນໂນ ອຸປະປາລະມີສຳປັນໂນ ວິລິຍະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ປາລະມີສຳປັນໂນ ປາລະມີສຳປັນໂນ ອິຕິປິໂສ ພະຄະວາ ອຸປະປາລະມີສຳປັນໂນ ສັດຈະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ທິດຖາຍະປາລະມີສຳປັນໂນ ອະທິດຖານະອຸປະປາລະມີສຳປັນໂນ ປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ເມດຕາປາລະມີສຳປັນໂນ ເມດຕາອຸປະປາລະມີສຳປັນໂນ ເມດຕາປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ອຸເປກຂາປາລະມີສຳປັນໂນ ອຸເປກຂາອຸປະປາລະມີສຳປັນໂນ ອຸເປກຂາປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເປກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ພຸດທັງ ສະລະນັງ ຄັດສາ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ນະມາມິຫັງ. ຕໍ່ໄປນັ່ງສະມາທິ. ນັ່ງສະມາທິເດີ ນັ່ງສະມາທິສະຫງົບນີ້ ຈະໄດ້ແຜ່ເມດຕານຳກັນ. ຕອນນັ່ງສະມາທິ ອະທິຖານຈິດ ມື້ນີ້ເປັນມື້ສຳຄັນ ນອກຈາກເປັນວັນສິນແລ້ວ ຍັງເປັນວັນມາຄະບູຊາ ແລະ ເປັນວັນບຸນເຂົ້າຈີ່ນຳ. ອະທິຖານຈິດເອົາ ຖືວ່າມື້ນີ້ເປັນມື້ເດືອນ 3 ເພັງ ພະຈັນເຕັມດວງ ມາຄະເວັດ ເຮົາໄດ້ໄຫວ້ພະສູດມົນນຳກັນ. ຖືວ່າເຮົາມີເວລາໜ້ອຍ ແຕ່ເຮົາກໍມາໄຫວ້ພະ ໄດ້ເພີ່ມບາລະມີນຳກັນ ຖືວ່າເຮົານັ້ນໄດ້ເຮັດບຸນ ຖືວ່າເຮົານັ້ນໄດ້ສ້າງບຸນຮ່ວມກັນທຸກເວລາ ທຸກວັນສິນ. ຄືກັບມື້ນີ້ເຮົາໄດ້ສູດມົນຕັ້ງແຕ່ຕົ້ນ ອາດຕະມາ າສ່ຳຊ້າງພັບຫູ ເອົາສ່ຳງູແລບລີ້ນກໍຍັງດີ. ເຮົາມີເວລາແວບກັບມາໄຫວ້ພະສວດມົນ 15 ມື້ 14 ມື້ ມາພົບກັນເທື່ອໜຶ່ງ ດີກວ່າທີ່ເຮົາບໍ່ໄດ້ເຮັດຫຍັງເລີຍ. ຄ້າຍໆກັບຕົ້ນໄມ້ ຖ້າມັນລໍນ້ຳ ປີໜຶ່ງເຮົາມາຫົດເທື່ອໜຶ່ງ ອາດຈະຕາຍ, ແຕ່ຖ້າວ່າ 15 ມື້ເຮົາຫົດເທື່ອໜຶ່ງ ອາດຈະຢູ່ລອດໄດ້. ຄືກັບເຮົາໄຫວ້ພະສວດມົນນີ້ກໍເຊັ່ນດຽວກັນ. ບາງຄົນເອົາເຮັດໃຫຍ່ເລີຍ ເຮັດໝົດເທື່ອໜຶ່ງເທື່ອດຽວເລີຍ, ແຕ່ເຮົານີ້ເຮັດງ່າຍໆ ສະບາຍ. ຖືວ່າເຮົາອະທິຖານຈິດ ນັ່ງສະມາທິ ເປັນບຸນເປັນບາລະມີ. ເຖິງຈະມີເວລາ ການສະມາທິເຮົາກໍບໍ່ເອົາດົນ ເອົາ 10 ນາທີ. ນີ້ຜ່ານໄປແລ້ວ 3 ນາທີແລ້ວ ຍັງ 7 ນາທີ. ເວລາຂອງເຮົາມັນໄວ ຊີວິດຂອງເຮົາກໍມັນໄວ ໝຸນໄປສູ່ຄວາມແກ່ ຄວາມເຈັບ ແລະ ສຸດທ້າຍກໍແຕກສະຫຼາຍ. ຊີວິດຂອງເຮົາບໍ່ມີຫຍັງເປັນແກ່ນສານ ນອກຈາກບຸນ ນອກຈາກກຸສົນທີ່ເຮົາສະສົມທຸກມື້ທຸກມື້. ຂໍໃຫ້ຊີວິດຂອງເຮົາທີ່ມີລົມຫາຍໃຈມີຄວາມສຸກ ແລະ ປະຄັບປະຄອງຊີວິດຂອງເຮົາໄປຕະຫຼອດຮອດຝັ່ງ ຈົນແຕກສະຫຼາຍມື້ສຸດທ້າຍນັ້ນ ຖືວ່າເຮົາເປັນຄົນໂຊກດີ.